ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ສາວຄຳຊິໄປ ພາພີ່ນ້ອງໄປສວນຢາສາວໂນນເນາະພີ່ນ້ອງ ຢູ່ພຸ້ນລະນາໂຄກ. ອັນມື້ນີ້ຊິພາພີ່ນ້ອງໄປເບິ່ງສວນຢາຂອງສາວໂນນເນາະພີ່ນ້ອງ ຢູ່ນາໂຄກພຸ້ນລະພີ່ນ້ອງເອີຍ ວ່າເພິ່ນປູກຢາຫຼາຍບໍ່ຫັ້ນນະພີ່ນ້ອງ ກັບເພິ່ນປູກແຕງໂມນຳພີ່ນ້ອງເອີຍ. ຊິພານ້ອງເອໄປເລີຍພີ່ນ້ອງ ໄປ. ແລ້ວພີ່ນ້ອງ ມາຫົວຢາມື້ນີ້ ຢາກໍປິດແລ້ວຫັ້ນນະ ຫຼາຍມາຫຼາຍ ປິດເບີອັນທາງລຸ່ມມັນໄດ໋ເນາະ ໂນນ ເບີເລີງ ເບີເລີງ. ປູກຫຼາຍບໍ່ຢານະ? ຫຼາຍເຕີບ ບໍ່ໄດ້ຈັ່ງອັນໄປຫາເລາະເບິ່ງເນາະ. ເອົ້າ ຄືບໍ່ໄດ້ໄປໂຮງຮຽນດຽວນີ້? ພັກ ພັກເຮັດໜຶ່ງ. ຜູ້ເພິ່ນຫ້ອຍ ຫ້ອຍຍາວແທ້ບໍ່ໂນນນີ້ນະ? ກໍຍາວຢູ່. ເລີ່ມຫ້ອຍແລ້ວນະ ເບີມັນນະ ເບີທາງລຸ່ມມັນເດ້ພີ່ນ້ອງ. ມັນເລີງຊ່ຳນີ້ນະ ເຮົາປິດໄດ້ຫັ້ນ ປະມານນີ້ເນາະ. ຫ້ອຍໆຕໍ່ກັນຍາວໆ ແລ້ວເຮົາກໍໄປຕາກແດດອີກບໍ່ໂນນ? ເອົ້າ ມີແຕ່ຫ້ອຍໄວ້ຢູ່ຮົ່ມບໍ່ຊະ? ຢ້ານວ່າເອົາອອກຕາກແດດແລ້ວລະ ມັນແຫ້ງແລ້ວເຮົາມາຫ້ອຍຢູ່ຮົ່ມ. ບໍ່ ມັນເລີງ ເບີມັນເລີງຄັກໆ ແລ້ວກໍອອກຕາກແດດ. ເພິ່ນຫ້ອຍແບບນັ້ນເລີຍພີ່ນ້ອງ. ຫ້ອຍຕໍ່ໆກັນແບບນັ້ນ. ຜູ້ເຖົ້າເອກໍຢູ່ພຸ້ນ ເຖົ້າເອ. ພີ່ເພງ ບັນຍາກາດດີຂະໜາດ ລົມເນາະມື້ນີ້. ເສຍດາຍບໍ່ຖືຂາຕັ້ງກ້ອງມາເລີຍ ປົງໄວ້ແລ້ວກໍສະບາຍແຫຼະ. ຫ້ອຍນະກໍໄວ້ພຸ້ນເນາະ. ເອົ້າ ບັດດຶງໄປໄດ້ໃສເດີ ດຶງໄປພີ້ບໍ່ ຫຼືວ່າມັນຫຼາຍກ່ອນບໍ່ ຈຶ່ງຕູດໄປ. ມັນຫຼາຍແລ້ວກໍຕູດໄປເນາະ. ໃຫ້ນ້ອງເຮັດເດີ. ອັນນີ້ເຖງເຂົາສາວໂນນກັບແມ່ເພິ່ນເນາະພີ່ນ້ອງ ແມ່ເພິ່ນກັບພໍ່ເພິ່ນນອນນີ້ເນາະກາງຄືນ. ໃຊ້ອັນແຜ່ນໂຊລາເຊວ ໂຊນເພິ່ນກະ ອັນນີ້ແຫຼະສວນຢາສາວໂນນເນາະພີ່ນ້ອງ. ສວນຢາເພິ່ນກະ ນີ້ສາວໂນນ ເພິ່ນພາເລາະເບິ່ງ ມີສວນຢາແລ້ວກະສວນພີ້ລະໂນນ ປູກໝາກໂມນຳບໍ່? ສາລີນຳ ມາເລ່ນຫັ້ນນະ. ກ້ອງກະຍັງແບບ ມັນເຍາະສັ່ນຫັ້ນນະ ດຽວນີ້ນະ ໂທລະສັບເຍາະສັ່ນ. ເດ້ ສວນໝາກໂມບໍ່ໂນນນີ້ ເດ້ ສວນໝາກໂມກັບພີ່ນ້ອງນະ ສວນໝາກໂມເພິ່ນ ມັນກໍເປັນຊ່ຳນີ້ແຫຼະ ຍັງນ້ອຍຢູ່ເນາະ. ຫຼາຍບໍ່ນີ້ນະ? ຈັກຂຸມ ປະມານຈັກຂຸມໂນນ? 200 200 ພຸ້ນ 200 ປາຍ. ເດ້ ສາລີຢູ່ພຸ້ນເດ້ ສາລີ. ຊ່ວງນີ້ຢູ່ໂຊນແລ້ວເນາະ ພັກໂຮງຮຽນແລ້ວ ປະຈຳຢູ່ໂຊນ. ສວນຢານີ້ ທາງເທິງເດ້ຊະ. ທາງເທິງກໍຢາອີກ. ທາງເທິງກໍສວນຢາ. ມື້ນີ້ບໍ່ແດດພີ່ນ້ອງ ມີແຕ່ລົມ. ເດ້ ບາງບ່ອນກະເຍີໄດ້ແລ້ວເນາະ ເບ້ໝາກໂມນະໂນນ. ນະ. ແຖວພີ້ເນາະ ຍັງນ້ອຍ ຫາກະປູກໄດ້ແຖວນີ້ພີ່ນ້ອງ. ໂອເຄ ປະ ໄປເບິ່ງຢາເຮີນັ້ນອີກ. ເດ້ ເຮີນີ້ພີ່ນ້ອງ ງາມເນາະ ເຮີນີ້ ເຮີນີ້ເຍີະເດ້ພີ່ນ້ອງນະ ຂຽວຄັກອີ່ຫຼີເນາະນູນ. ເຫິງບໍ່ສະ ຈັ່ງປີດຢານະ ເບີມັນເຫຼີງບໍ່? ມັນບໍ່ ກະວ່າເບີມັນເຫຼີງ ເບີມັນແກ່ ແລ້ວກໍປິດ ປິດໄປຫາ ປິດຂາຍກໍເຫິງພຸ້ນລະເນາະ ຈັ່ງໄດ້ເງິນ. ຄືຢາດຳນາໄດ໋ເນາະ ໄດ້ຍິນເຂົາເວົ້ານະ ຈັ່ງໄດ້ເງິນຄ່າຢານະ. ດຽວມີແຜ່ນນີ້ນຳເດີພີ່ນ້ອງ. ບ່ອນນີ້ກະໄດ້ນ້ຳຂຶ້ນເທື່ອນີ້ ໄດ້ຕານັ້ນແຫຼະຂຶ້ນມາ ທາງນັ້ນນ້ຳສ້າງ. ແຜ່ນນີ້ນະຊື້ເອງບໍ່ໂນນ? ເອົາເງິນນຳເຂົາບໍ່ແຜ່ນນີ້? ເຂົາອອກກ່ອນພີ່ນ້ອງ ແຜ່ນນີ້ນະ ບໍ່ໄດ້ຊື້ເອງ. ແຜ່ນອັນນັ້ນ ເອົາເງິນເຂົາອອກກ່ອນເນາະ. ແມ່ນ. ຂາຍຢາພຸ້ນແຫຼະເນາະ. ຂາຍຢາ ເຂົາຫັກເອົາ. ບັດຂາຍຢາໄດ້ແລ້ວເຂົາກໍຫັກເອົາພີ່ນ້ອງເອີຍ ເພາະວ່າປີນີ້ເພິ່ນທັງນ້ຳສ້າງແດ່ ແລ້ວກະຊື້ແຜ່ນນັ້ນແດ່. ນ້ຳໜອງມັນແຫ້ງແລ້ວ ມັນຊິແຫ້ງແລ້ວມັນບໍ່ພໍ. ນ້ຳໜອງມັນແຫ້ງແລ້ວເນາະ. ມັນບໍ່ກຸ້ມວ່າແລ້ວກະເນາະ ຕ້ອງໄດ້ທັງສ້າງອີກ. ນີ້ແຖວນີ້ກະງາມຢູ່ຢານະ ເດ້ ສ້າງເພິ່ນກະແບບນີ້ເນາະພີ່ນ້ອງ ແລ້ວກະມີອັນນີ້ນຳ ທໍ່ນຳ ປະມານນີ້ພີ່ນ້ອງເອີຍ. ໂຊນສາວໂນນກະ ທາງນັ້ນກະເຖງເດ ເວໄປທາງນັ້ນກະເຫັນແຕ່ນ້ອງເອ ຂຶ້ນຢູ່ເຖງພຸ້ນ. ພໍ່ແມ່ເພິ່ນນອນຫັ້ນແຫຼະ ນອນເຝົ້າ ນອນເຝົ້າໂຊນ ເຂົາສາວໂນນນອນຢູ່ເຮືອນກັບນ້ອງ. ມື້ນີ້ກໍເລີຍໄດ້ໂອກາດມາຫຼິ້ນນຳເພິ່ນ. ໂນນກໍຢູ່ ມ.7 ແລ້ວໄດ໋ເນາະ. ຊິຈົບ ມ.7 ປີນີ້ແຫຼະເນາະ. ບັດນີ້ຊິໄປຮຽນຕໍ່ພີ້ລະໂນນ. ຍັງບໍ່ຮູ້ ບາງທີກໍໄປຫາເງິນ. ໄປຫາຢູ່ໄທພຸ້ນແຫຼະເນາະ. ຮຽນກໍໃຊ້ເງິນຫຼາຍດຽວນີ້ເນາະ. ໃຊ້ຈ່າຍຫຼາຍ ຄ່າໃຊ້ຈ່າຍ ເພື່ອຊິຈົບກະ ມັນບໍ່ມີຮອດເງິນພຸ້ນແຫຼະ. ປະ ເມືອເຖງບັດນີ້. ປະມານນີ້ແຫຼະພີ່ນ້ອງເອີຍ ສາວໂນນພາມາເບິ່ງໂຊນມື້ນີ້ນະ. ແມ່ເພິ່ນກໍຫ້ອຍຢາຖ້າຢູ່ພຸ້ນ ພໍ່ເພິ່ນໄປເວະມື້ນີ້. ທາງນັ້ນແມ່ນໜອງສະພີ່ນ້ອງ. ເພິ່ນມາປູກຢາຢູ່ນານ້າສາວເພິ່ນ. ທາງພີ້ໜອງສະ ກ້ອງກະແບບມັນສັ່ນເດ້ ກ້ອງກະ ໂຊນເປັດ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິຈົບສ່ຳນີ້ລະ. ຕໍ່ໄປກໍຝາກກົດຕິດຕາມສາວຄຳແດ່ເດີພີ່ນ້ອງ.